ກ່ຽວແລ້ວກໍເອົາເຟືອງ ເອົາເຟືອງນີ້ມາມັດ ມາມັດ ບໍ່ໄດ້ໃສ່ຕອກເນາະພີ່ນ້ອງເອີຍ. ນີ້ເນາະ ກໍຫຼັງຈາກນັ້ນເຮົາກໍມາປົງໄວ້ແບບນີ້ເນາະ ພໍ່ແມ່ພີ່ນ້ອງ FC ເອີຍ. ນີ້ເທິງ ປົງໄວ້ຢູ່ເທິງຕໍເຟືອງ. ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງ FC ທຸກຄົນ ສະບາຍດີເດີ. ມື້ນີ້ກະມາກ່ຽວເຂົ້າເນາະພີ່ນ້ອງເອີຍ ມາກ່ຽວເຂົ້າ ແຕ່ວ່າຕອນນີ້ຝົນກໍຕົກ ຕົກ ແຕ່ວ່າມື້ເຊົ້ານີ້ຕົກແຮງສົມຄວນ ແຕ່ວ່າຕອນນີ້ກະຕົກບໍ່ແຮງເນາະ ຍິໆຢູ່. ແຕ່ວ່າມື້ນີ້ກະຊິມາກ່ຽວເຂົ້າເນາະພີ່ນ້ອງເອີຍ. ເພາະວ່າກ່ຽວເຂົ້າແບບສຸດແປກກໍວ່າແມ່ນເນາະ ຝົນຕົກກ່ຽວເຂົ້າ ເພາະວ່າເຂົ້າບ່ອນໄວເນາະ. ນີ້ເຮົາກໍຊິມາກ່ຽວເຂົ້າ ກໍຍັງບໍ່ຫຼາຍປານໃດເນາະ ແຕ່ວ່າປີນີ້ກໍຕົ້ນເຂົ້າກໍງາມ ແຕ່ວ່າມັນກໍບໍ່ມາກປານໃດພີ່ນ້ອງເອີຍ ມັນແລບ. ແຕ່ວ່າໂຕນີ້ແມ່ນເຂົ້າກ້າງເນາະ. ເບິ່ງນີ້ເຫັນບໍ່ ຕໍນີ້ ແທ້ຈິງເຮົາກ່ຽວແລ້ວເດ້ນີ້ ແຕ່ບໍ່ແມ່ນ ແຕ່ວ່າມັນສູງສ່ຳກັນເລີຍນີ້ ກ່ຽວກັບບໍ່ກ່ຽວນີ້ເນາະ. ໂຕນີ້ເປັນເຂົ້າສູງເນາະພີ່ນ້ອງເອີຍ. ມາ ມື້ນີ້ມາກ່ຽວເຂົ້າເນາະ ແຕ່ວ່າເຮົາຊິໄປກ່ຽວໄຮ່ໂຕລຸ່ມພຸ້ນກ່ອນພີ່ນ້ອງເອີຍ. ໂຕນີ້ແມ່ນເຂົ້າກ້າງເນາະພີ່ນ້ອງເອີຍ ເຂົ້າກ້າງ. ເຂົ້າກໍຍັງບໍ່ຫຼາຍ ເຫຼືອແຕ່ປະມານຢູ່ເຈັດແປດໄຮ່ນີ້ເນາະພີ່ນ້ອງເອີຍ. ນີ້ ມື້ນີ້ກໍ ໂອ້ ເຫັດພີ່ນ້ອງເອີຍ ເຫັດ ບໍ່ຮູ້ເຫັດອີ່ຫຍັງ ປາໂທ້ ມັນຈະແມ່ນເຫັດດິນເນາະ ເຫັດດິນ ເຫັດດິນນີ້. ປາໂທ້ ປາໂທ້ ພີ່ນ້ອງເອີຍ ເຂົ້າກໍເລີະສຸກແຮງແລ້ວພີ່ນ້ອງເອີຍ. ປີນີ້ບໍ່ໄດ້ຕັດຫຍ້ານີ້ ຫົກຕາມຄັນນາ ເພາະວ່າປີນີ້ມັນກໍຂາດງົບແດ່ພີ່ນ້ອງເອີຍ. ນີ້ເຮົາຊິມາກ່ຽວໄຮ່ໂຕນີ້ພີ່ນ້ອງ ບໍ່ຊິກ່ຽວມາແຕ່ນີ້. ກ່ຽວເຂົ້າເດີພີ່ນ້ອງເອີຍ ມາກ່ຽວເຂົ້ານີ້. ແຕ່ວ່າມື້ນີ້ຝົນກໍຕົກເນາະ ແຕ່ວ່າຕອນນີ້ຝົນກໍຕົກບໍ່ແຮງແລ້ວພີ່ນ້ອງເອີຍ. ນີ້ເນາະ ຄົງຈະເຫັນຢູ່ເນາະພີ່ນ້ອງເອີຍ. ແລ້ວກໍມັດເນາະ ທຳການມັດແບບນີ້. ໂອ້ ເຂົ້າໂຕນີ້ຖືວ່າໂອເຄຢູ່ເດ້. ນີ້ພັນລະຍາເດີ ນີ້ເດີ ນີ້ ເບິ່ງນີ້ ນ້ຳໃນໄຮ່ນານີ້ ກ່ຽວແລ້ວກໍເອົາເຟືອງ ເອົາເຟືອງນີ້ມາມັດ ມາມັດ ບໍ່ໄດ້ໃສ່ຕອກເນາະພີ່ນ້ອງເອີຍ. ນີ້ເນາະ ກໍຫຼັງຈາກນັ້ນເຮົາກໍມາປົງໄວ້ແບບນີ້ເນາະ ພໍ່ແມ່ພີ່ນ້ອງ FC ເອີຍ. ນີ້ເທິງ ປົງໄວ້ຢູ່ເທິງຕໍເຟືອງເນາະ ຕໍເຟືອງ. ແຕ່ວ່າພວກເຮົາກ່ຽວເຂົ້າກໍບໍ່ໄດ້ໄວຄືເຂົາເນາະ. ເຂົ້າອັນນີ້ເປັນເຂົ້າກ້າງເນາະ ເຂົ້າກ້າງມັນຊິອອກຊ້າໜ້ອຍໜຶ່ງເນາະພີ່ນ້ອງເອີຍ. ນີ້ຫຼັງຈາກກ່ຽວແລ້ວກໍເອົາເຟືອງນີ້ ເອົາເຟືອງນີ້ມາມັດນີ້ ບໍ່ໄດ້ໃສ່ຕອກ. ໄຮ່ໂຕນີ້ກໍພົ້ນແລ້ວເນາະ ເປັນໄມ້ທີ່ສູງໆໜ້ອຍໜຶ່ງນະ ສຸດໄຮ່ເນາະພີ່ນ້ອງເອີຍ. ຕອນນີ້ຝົນກໍຕົກເນາະ. ເບິ່ງນີ້ນ້ຳພີ່ນ້ອງ ປາໂທ້ ນ້ຳເນາະ ນ້ຳ ປາໂທ້ ເພາະວ່າຝົນຕົກ ຕອນນີ້ກໍຍັງຕົກຢູ່ເດ້ ພີ່ນ້ອງ FC ເອີຍ. ແຕ່ວ່າເຮົາກໍກ່ຽວໄປເລື້ອຍໆເດ້. ກ່ຽວໄປເລື້ອຍໆ ພີ່ນ້ອງເອີຍ. ໂອ້ ກ່ຽວເຂົ້າຝົນຕົກນີ້ ກ່ຽວແບບໄປຕະຫຼາດເລີຍເນາະ ເພາະວ່າຝົນຕົກເຮົາກໍກ່ຽວ ຝົນເຊົາຕົກເຮົາກໍຂົນເຂົ້າ. ພີ່ນ້ອງເອີຍ ພີ່ນ້ອງ FC ພໍ່ແມ່ພີ່ນ້ອງທຸກຄົນ ເບິ່ງນີ້ ແມງມັນ ເຊັດ ເຊັດ ຈຸ ຫຼຸດແລ້ວ ຫຼຸດແລ້ວ ເຊັດ ຈັກໄປທາງໃດແລ້ວ ໂຕແມງມັນເນາະ. ນີ້ໆໆໆ ເອີຍ ເອີຍ ນີ້ ໄດ້ແລ້ວ ເຫັນບໍ່ ແມງມັນນີ້ ມັນແມງ ມັນແມງມັນ ພີ່ນ້ອງເອີຍ. ນີ້ ກ່ຽວໄດ້ຍັງ ເບິ່ງ ຄິດວ່າຍັງບໍ່ເຄິ່ງເນາະ 12 ໂມງແລ້ວທຸກຄົນເອີຍ. ໂອ້ ເບິ່ງຝົນກໍຕົກຕອນນີ້ນີ້ ນີ້ ຝົນຕົກນີ້ທຸກຄົນ ແມງມັນນີ້ ວ້າວ ກາຍເປັນແມງມັນ. ໂອ້ ຕາຈະໄດ້ຄົນລາວກໍແຄ່ໃຫ້ເດີ ຄວງໂດຍໃນນະ ເປັນເບິ່ງໄປຢ້ຽມຢາມ ເຮີຍປະ ຄວງໂດຍນະ ເຮີຍປະ ຄື FC ນະ ທີ່ຊ່ວຍໃຫ້ຕາຫ້າມເດີ ນີ້ກະໂດຍນະ. ເດີ ກະໂດຍເດີ ເຮັດພາກມາເຊັດເອີຍ ຕະເປິງກະເດີບເດີ ນາຍກະຈະເຮັດໂດຍນາຍ. ກ່ຽວເຂົ້າຝົນຕົກ ພໍ່ແມ່ພີ່ນ້ອງ FC ເອີຍ ນີ້ກະຝົນຍັງບໍ່ເຊົາຕົກເທື່ອ ມື້ນີ້ມືດມື້ເລີຍ ຝົນຕົກ. ໂອ້ຍ ນີ້ພີ່ນ້ອງເອີຍ ເບິ່ງນີ້. ເນາະ. ພຸ້ນແລ້ວພີ່ນ້ອງເອີຍ FC ທຸກຄົນ ສ່ວນຂາພັນລະຍາເພິ່ນຢືນກ່ຽວເຂົ້າກະໄປພຸ້ນກະແມ່ນແລ້ວແລ້ວເນາະ ແຕ່ວ່າຂາເພິ່ນມານີ້ກະຍັງບໍ່ທັນແລ້ວ ປະມານຢູ່ກາຍເຄິ່ງແລ້ວພີ່ນ້ອງເອີຍ ກາຍເຄິ່ງແລ້ວ. ແຕ່ໄຮ່ຍາວນີ້ມັນມີສອງໄຮ່ພີ່ນ້ອງເອີຍ ມີສອງໄຮ່ ແຕ່ປີນີ້ກໍຄືເວົ້າແລ້ວເນາະທຸກຄົນ ບໍ່ໄດ້ຕັດຫຍ້ານີ້ມັນກໍຮົກ ປີນີ້ງົບນ້ອຍພີ່ນ້ອງເອີຍ ງົບນ້ອຍ ກໍເລີຍບໍ່ໄດ້ຕັດຫຍ້າມັນຮົກ. ໂຕນີ້ກໍເປັນໄຮ່ທີ່ຍາວໆຄືກັນເນາະ. ທາງນີ້ກໍເປັນໄຮ່ທີ່ນ້ອຍໆນີ້ ແລ້ວກໍມັນກໍຊິປະມານຢູ່ ທັງໝົດໜ້າຈະແມ່ນຢູ່ ເຫຼືອເກົ້າໄຮ່ເນາະພີ່ນ້ອງ ເຫຼືອເກົ້າໄຮ່ບໍ່ ເບິ່ງ ສອງ ທາງຫຼັງນະ ຫົກ ແມ່ນ ເຫຼືອເກົ້າເນາະ ເຫຼືອເກົ້າໄຮ່ ເຫຼືອເກົ້າໄຮ່ພີ່ນ້ອງເອີຍ. ເອົາ ພີ່ນ້ອງ FC ເອີຍ ທຸກຄົນ ເຮົາກະໄດ້ສ່ຳນີ້ ຄານີ້ໄປພຸ້ນເນາະມື້ນີ້ ແລ້ວກໍຍັງໄປພຸ້ນ ຍັງບໍ່ໄກນີ້ ແຕ່ວ່າເຮົາກະຈະເຊົາແລ້ວພີ່ນ້ອງເອີຍ. ເບິ່ງນ້ຳນີ້ ເບິ່ງຝົນກ່ອນ ຢ້ານຝົນມັນຕົກຕະຫຼອດເນາະ ເຮົາກະກ່ຽວສ່ຳນີ້ກ່ອນ ຖ້າເຊົາຝົນມື້ອື່ນກະຊິສືບຕໍ່ເນາະພີ່ນ້ອງເອີຍ. ອັນນີ້ກະຫຼາຍເຕີບສົມຄວນແລ້ວ ແຕ່ວ່າ ແຕ່ເຮົາເບິ່ງສະພາບອາກາດເນາະ ກະມື້ອື່ນຝົນບໍ່ຕົກເນາະ ແຕ່ວ່າຈັ່ງໃດກະບໍ່ຮູ້ຄືກັນເນາະ ແຕ່ວ່າໄດ້ສ່ຳນີ້ແລ້ວພີ່ນ້ອງເອີຍ. ເອົາ ຈັ່ງໃດກະຂອບໃຈເນາະ ພໍ່ແມ່ພີ່ນ້ອງ ທ່ານຜູ້ຊົມ FC ທຸກທ່ານທີ່ຕິດຕາມ ແລະ ຮັບຊົມເນາະ. ສຳລັບຄລິບນີ້ກະຈະຈົບລົງສ່ຳນີ້ເນາະ ພີ່ນ້ອງທຸກຄົນ. ເອົາ ໂຊກດີເດີ.